ອາການຫຼັງຈາກທີ່ເຮົາຖືກຖິ້ມຕອນນັ້ນ ເຮົາກໍມັກຈະໂຫຍຫາແຫຼະ, ຄິດເຖິງຄວາມສຸກໃນອະດີດທີ່ເຄີຍມີ ແລ້ວກໍຈົມປັກກັບຄວາມຄາດຫວັງວ່າເຂົາຈະກັບມາຫາເຮົາ. ເຮົາຍອມແມ້ກະທັ່ງອ້ອນວອນໃຫ້ເຂົາກັບມາເປັນຄືເກົ່າ ຫຼືທີ່ຮ້າຍແຮງໄປກວ່ານັ້ນ ເຮົາອາດຈະເຄີຍຍອມເຮັດທຸກຢ່າງແບບຂາດສະຕິ ເພື່ອຫວັງວ່າທຸກຢ່າງມັນຈະກັບມາດີຂຶ້ນ. ຈົນເມື່ອເວລາຜ່ານໄປຫຼາຍສົມຄວນແລ້ວ ເຮົາເຮັດແບບນັ້ນຊ້ຳໄປຊ້ຳມາຫຼາຍພໍຈົນເຂົ້າໃຈວ່າ ແຮ່ງເຮົາໂຫຍຫາຫັ້ນນະ ແຮ່ງເຮົາພະຍາຍາມຫຼາຍເທົ່າໃດ ມັນກໍບໍ່ມີວັນທີ່ຈະກັບມາເປັນຄືເກົ່າໄດ້ອີກ. ສຸດທ້າຍກໍໄດ້ຮຽນຮູ້ເນາະວ່າທຸກຢ່າງມັນມີເວລາຂອງມັນເອງແຫຼະ. ຖ້າເຮົາເຂົ້າໃຈວ່າມັນໝົດເວລາແລ້ວ ເຮົາກໍຄວນຈະຢຸດຄາດຫວັງ ແລະກໍກ້າວຂ້າມຜ່ານເຫດການເຫຼົ່ານັ້ນໄປໃຫ້ໄດ້. ເຖິງວ່າມັນຈະໃຊ້ເວລາຢູ່ ແຕ່ວ່ານັ້ນຄືທາງດຽວທີ່ເຮົາພໍຈະເຮັດໄດ້ແຫຼະ. ການທີ່ເຮົາຈະຕັດສິນໃຈຍ່າງອອກມາຈາກຊີວິດຄົນທີ່ເຮົາຮັກທີ່ສຸດນີ້ ມັນເປັນເລື່ອງທີ່ຍາກສະເໝີແຫຼະ. ມັນບໍ່ເຄີຍງ່າຍດອກ ເພາະເຮົາຈະຮູ້ສຶກເນາະວ່າ ກວ່າທີ່ເຮົາຈະຜ່ານເລື່ອງລາວຫຼາຍໆຢ່າງມາຮ່ວມກັນຈົນຜູກພັນກັນໄດ້ຂະໜາດນີ້ຫັ້ນນະ ມັນໃຊ້ເວລາດົນ. ເຊິ່ງຈະໃຫ້ເຮົາຕັດສິນໃຈຍ່າງອອກມາງ່າຍໆແບບນີ້ນະ ຂ້ອຍວ່າມັນບໍ່ແມ່ນເລື່ອງທີ່ທຸກຄົນຈະເຮັດໄດ້ດອກ. ແຕ່ອີກຟາກໜຶ່ງຂອງຄວາມເປັນຈິງກໍຄື ການທີ່ເຮົາຢູ່ກັບເຂົາຕໍ່ໄປ ຫຼືວ່າຄົບກັນຕໍ່ຫັ້ນນະ ມັນບໍ່ມີຄວາມໝາຍຫຍັງ ແລະ ການກະທຳຂອງເຂົາກໍພະຍາຍາມຈະຍູ້ເຮົາອອກມາຕະຫຼອດ. ເຮັດຄືຕ້ອງການເຮົາຢູ່ ແຕ່ກໍເຮັດຄືຕ້ອງການຊື່ໆຫັ້ນນະ ແລະ ກໍບໍ່ແມ່ນວ່າເຮົາບໍ່ຮັກເຂົາເດ້ ແຕ່ເຮົາຮູ້ສຶກວ່າເຮົາຢູ່ແລ້ວເຮົາບໍ່ມີຄ່າ ອີ່ຕົນໂຕເອງຫັ້ນແຫຼະ. ແລ້ວກໍມາຄິດໃນໃຈວ່າມັນຄົງຈະບໍ່ຜິດດອກເນາະ ຖ້າເຮົາຈະອອກມາແລ້ວເຮົາຮັກສາຄວາມຮູ້ສຶກໂຕເອງໄວ້. ເຊິ່ງຢາກບອກວ່າບໍ່ຕ້ອງຢ້ານທີ່ຈະສູນເສຍເວລາທີ່ສ້າງມາຮ່ວມກັນດອກ ເພາະວ່າເຫດການໃນຊີວິດຂອງຄົນເຮົາ ມັນຈະຂັດຄົນອອກຈາກຊີວິດເຮົາໄປເອງແຫຼະ. ມັນຈຶ່ງຈະເຮັດໃຫ້ເຮົາເຫຼືອທີ່ວ່າງສຳລັບຄົນໃໝ່ໆ ຄົນທີ່ແມ່ນສຳລັບເຮົາ ແລະ ເຮົາກໍເປັນຄົນທີ່ແມ່ນສຳລັບເຂົາ. ເຮົາບໍ່ໄດ້ສູນເສຍຄົນທີ່ແມ່ນສຳລັບເຮົາໄປດອກ ແຕ່ເຮົາພຽງສູນເສຍຄົນທີ່ເຮົາເຊື່ອ ແລະ ຄິດວ່າຈະແມ່ນຕ່າງຫາກໄປຈາກຊີວິດເຮົາ. ຖ້າຫາກໄດ້ເຂົ້າໃຈວ່າການໃຊ້ຊີວິດຄູ່ທີ່ແທ້ຈິງມັນຄືແມ່ນຫຍັງແລ້ວ ເຮົາຈະຮຽນຮູ້ ແລະ ຢູ່ກັບມັນໄປໄດ້ຕະຫຼອດ. ເພາະວ່າຄວາມຮັກຄວາມສຳພັນນີ້ນະ ມັນຄືການຮຽນຮູ້ກັນໄປຕະຫຼອດຊີວິດແຫຼະ. ມັນຕ້ອງມີມື້ທີ່ເຮົາບໍ່ເຂົ້າໃຈກັນແດ່ ມີມື້ທີ່ເຮົາມີຄວາມເຫັນທີ່ບໍ່ຕົງກັນແດ່ ແລ້ວມັນກໍຈະມີອີກຫຼາຍໆມື້ທີ່ວ່າເຮົາຕ່າງຝ່າຍຕ່າງເຮັດອີ່ຫຍັງທີ່ມັນບໍ່ຖືກໃຈກັນ. ນັ້ນຄືເລື່ອງປົກກະຕິທຳມະຊາດຂອງມະນຸດເລີຍ. ຖ້າຫາກຍັງສົງໄສ ຫຼືວ່າບໍ່ເຂົ້າໃຈນະ ລອງຕັ້ງຄຳຖາມຖາມຕົວເອງເບິ່ງວ່າ ຈິງໆແລ້ວທຸກມື້ນີ້ນະ ຊີວິດຄູ່ໃນຄວາມຄິດເຮົາຫັ້ນນະ ເຮົາກຳລັງຕ້ອງການອີ່ຫຍັງແທ້? ຖ້າຫາກເຮົາກຳລັງຕ້ອງການຄົນທີ່ພໍດີໃນທຸກໆເລື່ອງ, ເຂົ້າໃຈເຮົາທຸກໆຢ່າງ, ຂ້ອຍວ່າມັນເປັນເລື່ອງທີ່ຍາກເດ້. ເພາະວ່າໃນໂລກໜ່ວຍນີ້ນະ ມັນບໍ່ມີໃຜຖືກໃຈເຮົາໄປໝົດທຸກຢ່າງດອກ. ເຮົາລອງຫັດເບິ່ງຂໍ້ດີຂອງເຂົາໃຫ້ໃຫຍ່ກວ່າຂໍ້ເສຍຂອງເຂົາເບິ່ງ. ຮູ້ຈັກຍອມຮັບໃນຄວາມແຕກຕ່າງ ແລ້ວກໍພ້ອມທີ່ຈະປັບເຂົ້າຫາກັນ. ຢາກໃຫ້ຈື່ໄວ້ວ່າທຸກຄັ້ງທີ່ເຮົາມີບັນຫານະ ສູ່ຟ້າວເລືອກທີ່ຈະຕັດຈົບ ແລະ ຫັນຫຼັງຍ່າງຈາກກັນໄປ, ແຕ່ຈົ່ງເລືອກທີ່ຈະຈັບມືໃຫ້ແໜ້ນກວ່າເກົ່າ ດ້ວຍຄວາມຮັກ ແລະ ຄວາມເຂົ້າໃຈເຊິ່ງກັນແລະກັນໃຫ້ຫຼາຍທີ່ສຸດ. ດ້ວຍຄວາມທີ່ວ່າຂ້ອຍເປັນຄົນທີ່ເວລາມີຄວາມສຳພັນທີ່ຜ່ານມານະ ຂ້ອຍມັກຈະຖືກຖິ້ມ ແລ້ວກະເປັນຝ່າຍທີ່ຖືກບອກເລີກມາຕະຫຼອດ, ກະດ້ວຍຫຼາຍໆເຫດຜົນແຫຼະທີ່ເຮັດໃຫ້ຕ້ອງໄດ້ຈົບຄວາມສຳພັນໃນແຕ່ລະເທື່ອ. ແຕ່ວ່າໂດຍສ່ວນໃຫຍ່ກະອາດຈະເປັນຍ້ອນຕົວຂ້ອຍເອງນີ້ແຫຼະ ທີ່ອາດຈະເປັນຄົນຄົນນັ້ນໃຫ້ເຂົາບໍ່ໄດ້. ສະນັ້ນແຫຼະ ຖ້າຫາກຂ້ອຍໄດ້ເລີ່ມໃໝ່ກັບໃຜສັກຄົນໜຶ່ງໄປແລ້ວ, ຂ້ອຍມັກຈະບອກກັບເຈົ້າແຕ່ເນີນໆສະເໝີວ່າ ຖ້າຫາກມື້ໜຶ່ງເຈົ້າໄດ້ພົບຄົນທີ່ດີກວ່າ, ຖືກໃຈຫຼາຍກວ່າ ແລະ ເຮັດໃຫ້ເຈົ້າມີຄວາມສຸກໄດ້ຫຼາຍກວ່າຫັ້ນນະ, ເຈົ້າບອກຂ້ອຍດີໆ ແລ້ວກໍເລືອກເຂົາເລີຍກໍໄດ້. ເພາະວ່າຕໍ່ໃຫ້ຂ້ອຍຢາກຈະຫ້າມໂຕເຈົ້າໄວ້ຫຼາຍສ່ຳໃດກໍຢ່າ, ແຕ່ຂ້ອຍກໍຄົງບໍ່ສາມາດທີ່ຈະຫ້າມຄວາມຮູ້ສຶກພາຍໃນໃຈຂອງເຈົ້າໄວ້ໄດ້ດອກ. ຖ້າຫາກຫຼາຍໆຢ່າງ ຄົນໃໝ່ຄົນນັ້ນເຮັດໄດ້ດີກວ່າຂ້ອຍ, ເຮັດໃຫ້ເຈົ້າຍິ້ມ ແລະ ມີຄວາມສຸກໄດ້ຫຼາຍຂຶ້ນ, ຂ້ອຍຢາກໃຫ້ເຈົ້າເລືອກເຂົາໂລດ, ຂໍພຽງແຕ່ບອກກັນດີໆ. ຕັ້ງແຕ່ເລີ່ມຄົບກັນມາຈົນຮອດຕອນນີ້ ເຈົ້າຮັບປາກຂ້ອຍຕະຫຼອດ, ຕັ້ງແຕ່ມື້ນັ້ນຈົນຮອດມື້ນີ້. ແຕ່ເຈົ້າກໍບໍ່ເຄີຍເຮັດໃນສິ່ງທີ່ເຈົ້າເວົ້າໄດ້ເລີຍ, ທັງໆທີ່ມັນບໍ່ໄດ້ແມ່ນເລື່ອງທີ່ເໜືອບ່າກວ່າແຮງອີ່ຫຍັງ. ແມ່ນ, ຂ້ອຍອາດຈະມີນ້ອຍໃຈແດ່ ເວລາທີ່ເຈົ້າຮັບປາກຂ້ອຍແລ້ວ, ແຕ່ວ່າເຈົ້າກໍຍັງເຮັດບໍ່ໄດ້. ແຕ່ທີ່ຈິງແລ້ວເຈົ້າຮູ້ບໍ່? ຂ້ອຍກໍພຽງແຕ່ຫວັງວ່າຢາກເຫັນຄວາມພະຍາຍາມຂອງເຈົ້າຊື່ໆ. ເຖິງຜົນລັບມັນຊິເປັນຈັ່ງໃດກໍຢ່າ, ຢ່າງໜ້ອຍມັນກໍຍັງເຮັດໃຫ້ຂ້ອຍຮູ້ສຶກດີໄດ້ໃນລະດັບໜຶ່ງແຫຼະ ທີ່ຂ້ອຍໄດ້ເຫັນຄວາມພະຍາຍາມຂອງເຈົ້າທີ່ມີຕໍ່ຂ້ອຍ. ແຕ່ບໍ່ເລີຍ, ເຈົ້າບໍ່ໄດ້ພະຍາຍາມເພື່ອກັນເລີຍແມ້ແຕ່ໜ້ອຍດຽວ. ເອົາເຂົ້າອີ່ຫຼີແລ້ວນະ, ເຈົ້າບໍ່ໄດ້ມີຄວາມຄິດທີ່ຢາກຈະເຮັດມັນເລີຍດ້ວຍຊ້ຳໄປ. ຄວາມໃສ່ໃຈທີ່ເຈົ້າມີໃຫ້ຂ້ອຍ ມັນໜ້ອຍຈົນຊິບໍ່ເຫຼືອຢູ່ແລ້ວ. ມັນອາດຈະເຖິງເວລາແລ້ວແຫຼະ ທີ່ເຮົາຈະຕ້ອງຫັນກັບມາເບິ່ງເລື່ອງຄວາມສຳພັນຂອງເຮົາໃນຕໍ່ໜ້າ, ຫຼືບາງທີຂ້ອຍຄວນຈະເອົາເຈົ້າອອກໄປຈາກຊີວິດຂ້ອຍໃນຕອນນີ້ເລີຍ. ມັນອາດຈະດີບໍ່ຫຼາຍກໍໜ້ອຍແຫຼະ ໃນການທີ່ຈະອົດທົນຄົບກັນ ໃນຂະນະທີ່ເຈົ້າກໍບໍ່ໄດ້ມີຄວາມພະຍາຍາມເພື່ອຂ້ອຍເລີຍ.